ອາຊີບຂອງຊາວບ້ານຢູ່ໃນນີ້ແລ້ວ ກໍສະຫຼຸບແລ້ວກໍຊິມີເຂົາຟອກຄາເຟ ເຂົາປູກຫັ້ນນະ. ນີ້ເນາະ ຖ້າວ່າຜູ້ໃດທີ່ມີຫົວຄິດປະດິດສ້າງ ຜູ້ໃດທີ່ມີໄອເດຍດີໆ ແບບຢູ່ຊາວບ້ານນີ້ນະ ງ່າຍ ເພາະວ່າດິນຊາຍເຮົາກໍໄປຕັກໄປເອົາເອງຫັ້ນນະພີ່ນ້ອງ ຢູ່ຕາມຫ້ວຍ ມັນຫຼາຍດິນຊາຍນີ້ ມີແຕ່ເຮົາຊື້ປູນ ເຮົາຊື້ໂຮງ ດິນບລັອກນີ້ ເຮົາມາຕີເອງເນາະ ເຮົາຕີເອງແລ້ວກະຄືຊິອອກມາແບບຊີ້ ກໍຊິເປັນລາຍຮັບຂອງຊາວບ້ານເຮົາ ອາຊີບ. ໃຈ ຂອບໃຈ. ເອົາ ຂອບໃຈ. ເບີຕາຕູນເລະໆ ກະໃຫ້ຈ່າ ເອົາບໍ່ເອີຍ ເດີ ຂອບໃຈ ຂອບໃຈ. ຕາຕູນກໍມາໂປະ ກະໂປະເກລືອເລຍ ນຳເຢຍລະກັນ ນຳເຢຍລະກັນກັນໄປ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງອີກເທື່ອໜຶ່ງເນາະ. ສຳລັບຄົນຊົນເຜົ່າກະໂດກໍງຽບປະດາໄປຫຼາຍເທື່ອ ຮູ້ສຶກວ່າຄິດຮອດ FC ເນາະ ເພາະວ່າເຮົາໄດ້ຫາຍໂຕໄປ ບໍ່ແມ່ນຫາຍແບບຖືກຈັບອັນນີ້ເດ້ ແບບຫາຍແບບໂທລະສັບມັນບໍ່ອຳນວຍຄວາມສະດວກພີ່ນ້ອງ ກໍເລີຍບໍ່ໄດ້ອັບເດດຄລິບໃຫ້ພີ່ນ້ອງໄດ້ເບິ່ງຫັ້ນນະ ປະມານນີ້ນະທຸກຄົນ ຕ້ອງຂໍໂທດຂໍອະໄພນຳພີ່ນ້ອງຫຼາຍໆ ແຕ່ວ່າໃນມື້ນີ້ກໍຊິໄດ້ອັບເດດໃນໝູ່ບ້ານ ບ້ານອີ່ຫຍັງນີ້ ບ້ານຕຸງໂກງເນາະ ໃນຊົນເຜົ່າຕະໂອ້ຍ ໃນໝູ່ບ້ານນີ້ກໍຊິຢູ່ໃນເມືອງຕະໂອ້ຍ ໃນໝູ່ບ້ານນີ້ກໍຊິພາທຸກຄົນໄປເບິ່ງໄປຊົມວິຖີຊີວິດຂອງຊາວບ້ານເນາະ ໃນຊາວບ້ານຕຸງໂກງນີ້ວ່າເຂົາດຳເນີນຊີວິດແບບໃດແດ່ລະ ແລ້ວກໍມາເບິ່ງເຮືອນຊານບ້ານຊ່ອງຂອງໝູ່ບ້ານເຮົາເດີພີ່ນ້ອງ ຈະເປັນໝູ່ບ້ານໜຶ່ງທີ່ເປັນໝູ່ບ້ານທີ່ຢູ່ຊົນນະບົດນະ ແລະຕອນນີ້ກໍພາບບັນຍາກາດຕອນເຊົ້າໆ ຜົມກໍເບິ່ງ ຫາກໍຕື່ນນອນ ແລ້ວກໍເລີຍຍັງບໍ່ທັນໄດ້ລ້າງໜ້າ ວ່າຂໍໂທດຂໍອະໄພນຳພີ່ນ້ອງເນາະ ກໍເລີຍແບບ ເພາະວ່າເຮົາຢ້ານແບບບໍ່ທັນນະ ຊາວບ້ານເຮົາຫັ້ນນະ ເພາະວ່າສ່ວນຫຼາຍເຮົາຢູ່ເຂດນອກນີ້ ເຂົາຕື່ນເຊົ້າມາປຶບ ແລ້ວກໍເຮັດກິນເຮັດຢາກ ແລ້ວກໍຊິໄປໄຮ່ໄປນາເດ້ ຟ້າວໄປສວນເດ້ ກໍເລີຍຢາກໄດ້ພາບບັນຍາກາດຕອນຄົນທີ່ຍັງຢູ່ໃນຕອນເຊົ້ານີ້ນະພີ່ນ້ອງ ຢາກຝາກໃຫ້ພີ່ນ້ອງ FC ອັນໄດ້ຮັບໄດ້ຊົມເນາະ ວິຖີຊີວິດຂອງຊາວບ້ານເຮົາ ປະມານນີ້ເນາະພີ່ນ້ອງ ໄປນຳກັນເລີຍເນາະ. ໂອ້ ຕອນນີ້ກະພໍ່ເພິ່ນກຳລັງສານອັນຈັບປາເນາະ ເອົາບໍ່ແກະກາງລາວດອກເດ້ ຫຼືຈອມ ຈອມ ຊ້ອນເນາະ ຊ້ອນ ຊ້ອນເນາະ ພາສາລາວກໍເອີ້ນຊ້ອນເດ້ພີ່ນ້ອງ ແຕ່ວ່າພາສາແຮ່ໝໍກະຮ່ວງເລີ ພາສາແຮ່ ຄືພາສາຂອງຊົນເຜົ່ານັ້ນ ຫຼືວ່າຊົນເຜົ່າຕະໂອ້ຍເລີຍແກ ແຮ່ ຊົນເຜົ່າຕະໂອ້ຍເຮົານີ້ນະ ເຮົາຈະເອີ້ນວ່າອາຮ່ວງ ທີ່ວ່າເຮົາເອົາໄປໃສ່ຢູ່ໃນນ້ຳ ແບບນ້ຳໄຫຼແຮງໆ ຈັ່ງຊີ້ນະທຸກຄົນ ແລ້ວກະປາມັນຊິຖືກ ຫຼືວ່າເຂົາຊິເອີ້ນລີ້ບໍ ລີ້ຈັບປາເນາະ ກໍແລ້ວແຕ່ ພາສາລາວເລີ່ມຈື່ແລ້ວ ທຳອິດກໍບໍ່ຈື່ພາສາລາວເລີຍ ເຈົ້າ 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 ອັນນີ້ຄືວິຖີຊີວິດຂອງຊາວບ້ານເຮົາ ໃນການຫາປູຫາປານະທຸກຄົນ ໃນການທຳມາຫາກິນກໍຕ້ອງ ກ່ອນຈະເອົາໄປໃສ່ໃນນ້ຳຫັ້ນນະ ເຮົາສານແບບນີ້ກ່ອນເດີທຸກຄົນ ກ່ອນຊິຮອດອີກອັນໜຶ່ງກໍບໍ່ແມ່ນງ່າຍເດ້ ເພາະເພິ່ນກໍສານແຕ່ແບບແຕ່ເຊົ້າໆເລີຍນີ້ ເບິ່ງລາຍມືທີ່ມືພໍ່ເພິ່ນສານນີ້ ບັດແລ້ວປາມັນກໍເວລາເຮົາໃສ່ນ້ຳແຮງໆ ມັນຊິໃສ່ຫັ້ນເດ້ ມັນຊິຖືກຫັ້ນແຫຼະທຸກຄົນ ຄືເຮົາເຄີຍເຫັນຢູ່ໃນອັນ ເຂົາໃສ່ລີ້ພີຢູ່ຈຳປາສັກ ເຂົາເອີ້ນວ່າລີ້ພີບໍ່ ລີ້ພີບໍ່ ປະມານນີ້ແຫຼະ ຢູ່ເມືອງອີ່ຫຍັງວະ ເມືອງໂຂງ ເຂົາສານປະມານແບບນີ້ນະ ເອົາທຸກຄົນ ອັນນີ້ຄືວິຖີຊີວິດເຮົາ ເຮົາກໍຊິພາທຸກຄົນເລາະອັນນ່າໝູ່ບ້ານກ່ອນເນາະ ນີ້ເຮົາຊິເລາະອັນໄປທາງນີ້ກ່ອນທຸກຄົນ ຄືວ່າແຫຼະ ພາບຕອນເຊົ້າກໍບາງຄົນກໍຊິກຽມໄປໄຮ່ໄປນາເດ້ ແຕ່ບາງຄົນກໍຍັງບໍ່ທັນໄດ້ກິນເຂົ້າກິນນ້ຳ ກໍຕ້ອງຟ້າວເຮັດກິນກ່ອນ ໂອ້ ເປັນຫວັດແຫຼະ ເພາະວ່າອາກາດຢູ່ຕາໂອ້ຍກັບສະໝວຍນີ້ມັນແບບໜາວໆ ຕາເວັນກຳລັງຂຶ້ນເດ້ພີ່ນ້ອງ ແຕ່ວ່າຟ້າມືດເລີຍທາງນັ້ນນະພີ່ນ້ອງ ໂອ້ ໝູອ້ວນ ເຮົາກໍຊິພາ FC ເລາະທາງນີ້ກ່ອນເນາະ ໂຕນີ້ເຂົາເຈົ້າອັນເກັບຟືນ ແບບເກັບຟືນແບບຊົນເຜົ່າເລີຍ ເຂົາເຈົ້າຊິເອົາໄປຕັດຢູ່ໄຮ່ຢູ່ສວນພຸ້ນ ເວລາໄປໄຮ່ໄປນາໄປສວນ ກໍຊິແບກຟືນ ອາດຊິຫາຟືນມາປະໄວ້ ປະໄວ້ ກອງໄວ້ໃນນີ້ ສະສົມ ເວລາເຮົາດັງຟືນດັງໄຟຈັ່ງຊີ້ນະ ມັນງ່າຍສະດວກສະບາຍຕໍ່ເຮົານະ. ໂອ້ ຄັກອີ່ຫຼີເຮືອນນີ້ເນາະ ເຮືອນນີ້ກໍເປັນເຮືອນແບບດັ້ງເດີມຂອງຊາວບ້ານເຮົາເນາະພີ່ນ້ອງ. ກະຊິເອົາແບບສານໄມ້ໄຜ່ໄມ້ອີ່ຫຍັງອັນນີ້ແຫຼະສານ ແຕ່ວ່າຄົມກະຊິອັບເດດໃຫ້ທຸກຄົນໄດ້ເຫັນຫຼາຍເນາະ ຫຼາຍທີ່ຫຼາຍບ່ອນ. ໂອ້ ສະບາຍດີ. ກິນກາເຟ ງອຍກາເຟອະ. ໂອ້ ໂອ້ ກິນຢາເດ້ ນຶກວ່າພໍ່ເພິ່ນກິນກາເຟຕອນເຊົ້າພີ່ນ້ອງ ບໍ່ແມ່ນເນາະ ເພິ່ນບໍ່ສະບາຍ ກິນຢາ. ໂອ້ ຊາວບ້ານເຮົາ ເຮົາມາທາງນີ້ກ່ອນ ເຮົາຊິໄປບໍ່ຜິດທາງບໍ່ນີ້ເນາະ. ນີ້ເຫັນບໍ່ພີ່ນ້ອງ ກະແບບຊາວບ້ານອີ່ຫຼີ ແບບເຮືອນກະຍັງດັ້ງເດີມຫັ້ນນະ. ໂອ້ ສະບາຍດີ. ມາຕາເລີຍຈິຈ້າ. ໂຕມາໂປະ ໂປະມາຊວນ. ປະຕິຕານລັງໂປະ ຕະຊວນ. ຜູ້ອຶກປົງ. ຄືເຮົາກຳລັງຖາມອ້າຍເພິ່ນເນາະພີ່ນ້ອງ ເພາະວ່າອ້າຍເພິ່ນກຳລັງຊິໄປຫຼົກມັນເນາະ. ໂອ້ ໄປຫຼົກມັນ. ເຊນະໂປະ ເຊໄງຢູ່ຫຼົກ. ໂອ້ ເຂົາຍັງບໍ່ທັນໄດ້ຫຼົກເລີຍພີ່ນ້ອງ ຍົລເມັງກີຈາເລີຍແກ. ເພິ່ນກຳລັງຊິຖາງເນາະ. ມູໂລເຮົາມອຍ ມັນເຮົາກີ 800. ຄືວ່າມັນຕົ້ນກຳລັງລົງໄປເລື້ອຍໆນະພີ່ນ້ອງ. ຈາກມັນຂຶ້ນໆລົງໆນະທຸກຄົນ ບາງທີກໍ 1000 ກີບເລີຍແກ ບາງທີກໍ 1100 ຈັ່ງຊີ້ນະ ບາງທີກໍ 1050 ກີບ ແຕ່ຕອນນີ້ກໍຍັງ 800 ກີບໄດ໋. ເອົາ ສູ້ໆເຮົາ. ອັນນີ້ຄືເຮືອນອ້າຍເພິ່ນ. ໂຕນີ້ກໍຈະເປັນເຮືອນຄົວເນາະ ແລ້ວກໍໂຕນີ້ກໍຈະເປັນເຮືອນບ່ອນທີ່ວ່າເພິ່ນນອນນະ ເພິ່ນຢູ່ອາໄສນະທຸກຄົນ. ເອົາ ໂອ້ ຄື ໂອ້ ຄືວ່າຂຶ້ນກົກມະຂາມແຕ່ເຊົ້າເລີຍ. ເອົາບໍ່ ດຽວໄປ ດຽວອຽມໆຢູ່ແລ້ວ ດຽວກະຈະປິລ. ໂອ້ ດຽວມາ ດຽວໝູກະຫາຍຊູປັງເລີຍແກ. ເອົາບໍ່ ຫຼືຕາຈາ ໄກ່ປິລຕາຈາ ເອົາກວດ. ໂອ້ ຈະໂດຍ ວ່າໄອ້ນັ້ນ ໄປຈື່ມຈາໂຢວ່າ ທຸກຄົນ. ອ້າຍເພິ່ນກຳລັງລົງມາແຕ່ກົກມະຂາມນີ້ ບັກສູງໆນີ້ນະ ເພິ່ນຊິໄປເກັບມະຂາມໃສ່ແກງຂຽດໄດ໋. ມາ ລຸງອ້າຍ. ໂອ້ ສະບາຍດີ. ໂອ້ ຈົນໂຢຫວດໂດຍເລີຍແກ. ເລີກວ່າຕະໂດ. ໂອ້ ກໍ ອີໝໍ ໂຮຍຊະຣະເນາະ ນະນ້ອງອີຊະ ຮະ ໂຮຍຊະຣະ. ແມ່ເພິ່ນກຳລັງຊິກິນເຂົ້າຕອນເຊົ້າໄດ໋ ປັ້ນເຂົ້າໄດ໋ພີ່ນ້ອງ. ເອົາ ໂຕນີ້ກໍຈະເປັນບ່ອນຊາວບ້ານເພິ່ນເອົານ້ຳເດ້. ກໍຈະເປັນນ້ຳລິນທຳມະດານະພີ່ນ້ອງ. ໂອ້ ໂອ້ ນີ້ ເອົ້າ ເນາະ ນ້ຳລິນຂອງຊາວບ້ານ ນີ້ ເຮືອນເຂົາແບບວິຖີດັ້ງເດີມ ຈະເປັນເຮືອນແບບໄມ້ໄຜ່ ຫຼືວ່າແບບມຸງຫຍ້ານະ ແຕ່ບໍ່ແມ່ນສັງກະສີນະທຸກຄົນ. ໂອ້ ໂອ້ ຈົນໂຢຈີຈາ ອາວາຍນະ ອີຫວ່າ ຂໍອະນຸຍາດຖ່າຍເດີ້ນະ. ໂອ້ ເຂົາກຳລັງກິນເຂົ້າເດີ້ພີ່ນ້ອງ. ໂອ້ ມືດເລີຍກ້ອງຂ້ອຍ ນີ້ ເພິ່ນກຳລັງເຮັດກິນໄດ໋ພີ່ນ້ອງ. ອໍ ເອົາມາເດີ້ ໄປ ໂຢຈີຈາ. ໂອ້ ຕະຫຼາບຈັດເອີຍ ອຽມເລີຍ ເພິ່ນວ່າ ອຽມເອີຍ ຢ່າງເອີຍ. ໂອ້. ໂອ້ ຈະມີເດັກນ້ອຍເນາະ ເພາະວ່າຕອນເຊົ້າກະໜາວໆແດ່ ຄົບໜ້າຄົບຕາ ເຂົາກຳລັງເຮັດລາບ ລາບ ລາບອາບິນ ລາບແບະ ລາບແບະ. ໂອ້ ພີ່ນ້ອງ ເພິ່ນກຳລັງໄດ້ຂອງດີເດ້ເນາະ ອາຫານ ຈະເປັນລາບ ໂອ້ ລາບອັນນ່າ ລາບແບະເດ້. ໂອ້ ພາບບັນຍາກາດໃນເຮືອນເຮົາເນາະ. ກະຄືແບບອັນນ່າ ຊົນເຜົ່າເຮົານະພີ່ນ້ອງ ກະຊິມີອັນນ່າ ເຕົາໄຟຢູ່ກາງເຮືອນເດ້ ຈັ່ງຊີ້ ເພາະວ່າບາງທີຍາມໜາວ ຍາມໜາວຈັ່ງຊີ້ ເຮົາກະສາມາດອັນນ່າ ຟິງຟອກຟິງໄຟນະທຸກຄົນ. ກະປະມານນີ້ແຫຼະ. ເຈົ້າ ກໍແມ່ ຄືຕະໝັກແມ່ແຕ່ເນາະ ເອົາເນີ ຂໍອະນຸຍາດເນີ. ເລີ ໂອເຄ ຈັນໂຍຈິຈ້າ ເອົາໆໆໆ ຈິຈ້າ. ເພາະວ່າເດັກນ້ອຍເຂົາ ເພາະວ່າຕອນເຊົ້ານີ້ເຂົາຊິກຽມອັນນ່າ ກິນເຂົ້າກິນນ້ຳ ແລ້ວກະຄືເວົ້າຫັ້ນແຫຼະ ເວົ້າຫຼາຍເທື່ອ ເຂົາຊິໄປວຽກໄປການ. ເພາະວ່າເຂດຊົນນະບົດນີ້ຕ້ອງແຕ່ເຊົ້າ ເຊົ້າເດ້ ເຊົ້າອີ່ຫຼີເດ້ ເທົ່ານີ້ປະມານ 6 ໂມງກວ່າໆໜ້ອຍໜຶ່ງ ຫຼືວ່າ 7 ໂມງ 7 ໂມງຍ່າງຕອນເຊົ້າເດ້. ຈະເປັນເຮືອນຫຼັງນີ້ເນາະ ເພິ່ນຊິກຽມກິນເຂົ້າກິນນ້ຳ ເພິ່ນກະໄດ້ອາຫານຂອງດີ ເພິ່ນກະໃຫ້ເຮົາກິນເຂົ້າ ແຕ່ວ່າເຮົາຊິບໍ່ກິນ. ຂອບໃຈ ຂອບໃຈ ເອົາ ຈາເລິງ ຈາເລິງ ເອົາ ຈ້າ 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 ຂອບໃຈ ຂອບໃຈ. ໝູ່ຈຶ່ງເອີຍເລີ ນີ້ໝໍ ໝໍບໍ່ເນາະ ຍັງກິນໝໍບໍ່ເລີ. ມາເດີ ກະເປາະມາ. ເບິ່ງຊິຖາມພໍ່ເພິ່ນ ເກະມາ ມາມາດອາຈານເນາະ ຍັງເກະເລີ ມາທີ່ນະທີ່. ເອົາເນີ ຂໍອະນຸຍາດເຊີນເນີ. ເອົາ ເອົາ ເອົາເນີ ເອົາ ຕິກູຕົວນັ້ນເລືອກ ເອົາ ເອົາແລ້ວ ມາແລ້ວ ມາປຣູແຮກເລີ. ປຣູແຮລະມາອໍ ແລ້ວມາ ພໍກວ່າ 6 ໂມງ ຕາໄອ້ມາໄມ່ເອົາໄປ ຕາໄປ ຕາຄືບໍ່ປະຍາ. ອັນນີ້ຄື ຂຶ້ນກວ່າ 20 ປີ ກວ່າ 20 ປີດຸງເນາະ. ເຈີ ນັກໄປເກີນະ. ພີ່ນ້ອງ ອັນ ມາອາໄກຄືເພິ່ນຕາອາລຶກນະເຈັດ. ເຮືອນຄືວ່າແຫຼະ ເຮືອນຫຼັງນີ້ພໍ່ເພິ່ນວ່າກວ່າ 20 ປີໄດ໋ພີ່ນ້ອງ. ຄວາມອາຍຸ 74 ປີ. ໂອ້ 74 ແລ້ວຕອນນີ້. ຄວາມດົນເຮືອນຫຼັງນີ້ນະທຸກຄົນ ເຮືອນທີ່ເຮົາຢູ່ນີ້ ກວ່າ 20 ປີ 30 ປີ 27 ປີ ຊິເຖິງ 30 ປີນະ. ຈະເປັນເຮືອນແບບວິຖີດັ້ງເດີມຂອງເຮົາ ກໍຄິດວ່າອີກອະນາຄົດເຮົາກໍຊິຫາເບິ່ງຍາກແລ້ວເຮືອນໃນນີ້ນະ ເພາະວ່າເຂົາກໍຊິມີການອັບເດດເຮັດເຮືອນໃໝ່ ເຮືອນແບບ ເຂົາຢາກລຽນແບບຄືຂອງລາວລຸ່ມເຮົານະພີ່ນ້ອງ ເຂົາຊິແບບປ່ຽນແລ້ວນະ. ແຕ່ວ່າອັນນີ້ກໍຄິດວ່າເຮືອນແບບມຸງຫຍ້າໄຜ່ແບບນີ້ກໍຮົ່ມດີເດ້ພີ່ນ້ອງ. ຂໍອະນຸຍາດແກງກອງໄວ້ໜ້ອຍໜຶ່ງເນາະ. ກໍຊິຮົ່ມດີ ແລ້ວກໍເຢັນຍາມແດດຍາມຮ້ອນຈັ່ງຊີ້ລະພີ່ນ້ອງ. ແລ້ວກໍຄວາມ ເຢັນແມ່ເກຍລູກຢ່າງນີ້ ລົມ ທາງນີ້ກໍ ຝົນກໍເວລາຝົນຕົກມັນກໍຊິຮ່ຳໄດ້ຖືກໄດ້ພີ່ນ້ອງ. ໂອ້ ເສຍດາຍຕົ້ນໄດ໋ ໄມ້ໄຜ່ທັງນັ້ນເລີຍເດ້ນີ້ນະ ແບບຕົວປະຕູ ບານປະຕູນະພີ່ນ້ອງ. ບານປະຕູເວລາເຮົາອັດຫັ້ນນະ ກໍຊິເປັນໄມ້ໄຜ່ເລີຍເນາະ. ອັນເນາະ ແກຍະເນາະເລີ. ອາລິ ເຊຕຸ້ຍແມ່ຢາ ອາລິມາຢາແມ່. ອັນນາ 40 ປາຍ 44. 44. ໂອ້ 44 ຍົນແຕະມາອາໂວໂນ ແຕ່ອັນນີ້ຄື ອາໂວໂນເຂົາ 70 ປາຍເລີ. ເກີ 74. ໂອ້ 75. ແຈດມາຍົນແຂງແຮງແລ້ວ. 75 ປີ. ມາຍົນຣາບປວງຊວນ ເຈັນເຕັງກະນາເວີຍ ເລີ ເລີ ເອີຍ ໂຍເຊັງ. ໂອ້ 70 ປາຍປີກະ 74 ບໍ່? 74 ປີຍັງແຂງແຮງເດ້ພໍ່ເຖົ້າເດ້ພີ່ນ້ອງ. ເພາະວ່າເພິ່ນໄປສວນໄປຫຍັງກໍໄປໄດ້ເດ້ ເພາະວ່າຍັງແຂງແຮງດີຢູ່. ປໍ ພີ່ນ້ອງ 70 ປາຍປີນີ້ ຄັກໆໆໆ ພີ່ນ້ອງເອີຍ. ກໍຄືຄວາມບັນດາອຳນວຍຄວາມສະດວກຂອງຊາວບ້ານເຮົານີ້ພີ່ນ້ອງ ກໍຄືມີເຕົາໄຟຢູ່ກາງເຮືອນຫັ້ນນະ. ເຮົາກໍສາມາດນອນເບື້ອງນີ້ໄດ້ ແລ້ວກໍເບື້ອງນັ້ນເຮົາກໍສາມາດນອນໄດ້ ເຫັນບໍ່? ເຂົາຊິນອນເບື້ອງນັ້ນແຫຼະພີ່ນ້ອງເນາະ. ເຂົາຊິນອນບ່ອນນັ້ນ ແລ້ວຕື່ນເຊົ້າມາກໍຍາມ ເຈົ້າເຕະເດ້ ເຈົ້າເລີ ເຈົ້າກາຍອາຈານ. ຕື່ນເຊົ້າມາກໍຊິດັງຟິງໄຟຈັ່ງຊີ້ນະ ຍາມໜາວໆ ເພາະວ່າຢູ່ບ້ານນອກເຮົາ ຢູ່ສະໝວຍຕາໂອ້ຍ ກໍທຸກຄົນກໍຊິຮູ້ ຍາມນີ້ກໍແດດຮ້ອນໄດ໋. ກະແມ່ນ ແຕ່ວ່າຍາມອັນເດືອນ 9 ເປັນຕົ້ນໄປກະໜາວອີ່ຫຼີເດ້ພີ່ນ້ອງ ໜາວແຮງ ກະຕ້ອງໄດ້ຕ້ອງການໄຟ. ຕອນນີ້ກະຍັງໜາວໜ້ອຍໜຶ່ງຢູ່ ແມ່ນແຫຼະພີ່ນ້ອງ ຕອນເຊົ້າ ຮ້ອນກະຕອນປະມານ 12 ໂມງພຸ້ນແຫຼະ 10 ໂມງເປັນຕົ້ນໄປກະຮ້ອນຢູ່ ແຕ່ວ່າຕອນເຊົ້ານີ້ເຫັນບໍ່ ພໍ່ເຖົ້າເພິ່ນກະຟິງໄຟກັບແມ່ນີ້ຟິງໄຟເດ້. ໂອ້ ນອກຈາກເຈົ້າໄມ້ໜົນເລີຍ. ເຈົ້າ ເປັນຫຼານໄດ້ນີ້ ຫຼານເຂົາໄດ້ພີ່ນ້ອງ. ເພິ່ນກໍຊິມີນ້ຳກິນແບບກັ່ນຕອງ ຂອງພາກລັດເຮົາມາບໍລິຈາກໃຫ້ເນາະ ຂອງພາກລັດມາບໍລິຈາກ ຖ້າບໍ່ກໍເພິ່ນກໍຊິກິນນ້ຳດິບແບບບໍ່ມີອີ່ຫຍັງກັ່ນຕອງເລີຍນະພີ່ນ້ອງ ເພາະວ່າຢູ່ບ້ານນອກ. ແຕ່ວ່າຕອນນີ້ເພິ່ນກໍອຳນວຍຄວາມສະດວກແລ້ວໃນການກິນນ້ຳ. ອັນນີ້ກໍເອົາມາເນາະ ນ້ຳຕົ້ມ. ໂອ້ ຢາພື້ນເມືອງວ່ານີ້. ເຈັບອີ່ຫຍັງອັນນີ້? ໂອ້ ເຈັບກະເພາະເນາະ ເພາະວ່າພໍ່ເພິ່ນກຳລັງກິນຕົ້ມນ້ຳຢາພື້ນເມືອງ ກິນແບບຕົ້ມຢາດີເຈັບກະເພາະນະພີ່ນ້ອງ. ເອົາມາ 2 ລ້ານ. ກຸມມາໜ່ວຍໜຶ່ງ 2 ລ້ານ. ໂອ້ 6 ແສນ. ເພາະວ່າເພິ່ນວ່າໄດ້ປີນີ້ໄດ້ອັນເງິນມັນຕົ້ນນະນະ 2 ແສນ 2 ລ້ານ ໄດ້ແຕ່ 2 ລ້ານປາຍ ແຕ່ວ່າຊື້ເຂົ້າຊື້ນ້ຳອີກມັນກໍແພງເດ້. ເຂົ້າກະສອບໜຶ່ງກໍ 6 ແສນແລ້ວ. ມາຕັ້ງກຸມມາໂນລິມາບົດ ເຮົາກຳລັງຖາມວ່າປີນີ້ໄດ້ແຄນ ໄດ້ແຄນເທົ່າໃດ? ປີນີ້ນະ ຈະມີການເຮັດແຄນຢູ່ ການເກັບກ່ຽວແຄນຢູ່ເຂດຕາໂອ້ຍກັບສະບວຍນີ້ ແຕ່ວ່າປີນີ້ກໍແມ່ເພິ່ນແບບບໍ່ສະບາຍແດ່ນະ ໄດ້ແຕ່ 2 ແສນກີບ. 2 ແສນກີບມັນກໍດີແລ້ວເນາະພີ່ນ້ອງ ເຮົາກໍໄດ້ຊື້ເກືອແປ້ງນົວດີກວ່າທີ່ວ່າເຮົາບໍ່ມີຫຍັງເລີຍນະ. ຄືເພິ່ນຫ້ອຍນີ້ກໍຊິມີກໍພວກກະດົງເພິ່ນສານເນາະ ພາສາເຮົາເອີ້ນວ່າອາຈຸຍ ຫຼືແກ ອາຈຸຍເລີ ອາຈຸຍ. ບ່ອນເພິ່ນເອົາໄປໄຮ່ໄປສວນນະນະ ກະດົງອີ່ຫຍັງອັນນະ ຕົວນີ້ນະ ກະບຸງ ບໍ່ແມ່ນກະດົງເນາະ ກະບຸງເນາະ ພາສາລາວເອີ້ນ ພາສາລາວເອີ້ນກໍຍັງບໍ່ຖືກ ຂ້ອຍກໍໄດ້ພີ່ນ້ອງ. ເບິ່ງຊິຊູມໃຫ້ພີ່ນ້ອງເບິ່ງນີ້ ນີ້ ຕົວນີ້ເນາະ ອັນນີ້ກໍຈະເປັນກະບຸງເນາະ ກະບຸງ ເຫັນບໍ່ພີ່ນ້ອງ ຕົວນີ້ ກໍຊິມີພວກຜ້າພວກອີ່ຫຍັງເພິ່ນເອົາໄວ້ຢູ່ທາງເທິງນະພີ່ນ້ອງ. ອັນນີ້ຄືຄວາມອຳນວຍຄວາມສະດວກຂອງຊົນເຜົ່າເຮົານະ. ເອົາພີ່ນ້ອງ ເຮົາກໍຊິໄດ້ ເອົາ ຂອບໃຈ ເບີຕາຕູນ ເລະ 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 ກະໃຫ້ຈ່າ ເອົາບໍ່ເອີຍ ເລືອກ ຂອບໃຈ ຂອບໃຈ. ຕາຕູນກໍມາໂປະ ກະໂປະເກລືອເລຍ ນຳເຢຍລະກັນ ນຳເຢຍລະກັນ ກະໄບຊັດ ເມືອງຊະມວຍກັນເນາະ ໄງໄປເກັບໄຜ່ ໂອ້ ຄືໄດ້ກັນຈະ ແມ່ຄິດອາຄອດມາສະອາດ ເລີ ເລີ ກະໄດ້ເນາະພີ່ນ້ອງ. ແມ່ນຢູ່ເຮືອນອັນນີ້ ແຕ່ວ່າເຮືອນພໍ່ເພິ່ນສະອາດເດ້ ຄືພໍ່ເພິ່ນວ່າເດ້ ແມ່ນແຫຼະ. ໄປຍັງນຳທະຫານ ເພາະວ່າພໍ່ເພິ່ນກໍເຄີຍເປັນນັກຮົບເກົ່ານະ. ເລີ ໂອ້ ພໍ່ເພິ່ນກຳລັງຊິຖາມວ່າຊິມີຂາຍມິມບໍ່ ເພາະວ່າເຮົາບໍ່ໄດ້ຂາຍມິມນະພີ່ນ້ອງ. ເຮົາກໍເລາະຖ່າຍຊົນນະບົດວ່າ ຕົວເໝາະດຸງ ດຸງອະໂບະເໝາະ ຕົວເໝາະຕຸໂດວະ ເພາະວ່າພໍ່ເພິ່ນກຳລັງ ອັນນີ້ບໍ່ແມ່ນເດີທຸກຄົນ ແຕ່ວ່າທີ່ວ່າໄປທາງລຸ່ມອີກ ເພາະວ່າທ້ອງຟ້າກຳລັງແຈ່ມໃສເລີຍພີ່ນ້ອງ ຄັກໆໆໆ. ເຮົາກຳລັງລົມນຳພໍ່ເພິ່ນ ພໍ່ເພິ່ນກຳລັງຕ້ອງການມິມເນາະ ເລີຍ ນຳຕາຕູນນຳວີກີ ເລະແຕະມາ ມັນກໍໂຍນຊ່າງນຳວີຕາຕູນ ມາຮອນກີວ່າ ແມ່ນອີງກຳລັງຈະໄດ້ ໂຕະພາບເລີຍລະ ໂຕະພາບເດ້ ເພິ່ນຢາກເບິ່ງແບບມີມິມ ແລ້ວກໍເຮົາໂຫຼດວິດີໂອໄວ້ນະ ແລ້ວກໍເພິ່ນຢາກເບິ່ງໃນ ພາບ ກ່ຽວກັບພາບໂທລະທັດອີກເດ້. ໂທລະທັດ. ເພິ່ນຢາກເບິ່ງໃນພາບໂທລະທັດນະພີ່ນ້ອງ. ເທື່ອໜ້າກໍຊິຊື້ຝາກໃຫ້ພໍ່ເພິ່ນ. ໂອເຄ ອີມາເລະ ເລະຢອກໂປະງາຊວນ ເລະບົນຕະເມົາໂປະ. ໄອ້ເກນະ. ເຮືອນແບບນີ້ເຮົາກໍຊິຫາເບິ່ງຍາກແລ້ວເດ້ພີ່ນ້ອງ. ອີກ 10-20 ປີຂ້າງໜ້າກະຄົງຄິດວ່າຊິບໍ່ເຫັນແລ້ວພີ່ນ້ອງ. ເພາະວ່າແບບເຮືອນຂອງຊົນເຜົ່າສ່ວນຫຼາຍເຂົາກໍຊິ ອັນນີ້ກໍຖືວ່າແບບຍັງເປັນແບບດັ້ງເດີມຂອງຊົນເຜົ່າຢູ່ນະທຸກຄົນ. ອາລິມອກະໃຫ້ແປນບໍ່? ຮະ? ໂຮງອັນອາລິມອກເລີຍ ໂຮງດິນບລັອກນະ. ເຫັນບໍ່ພີ່ນ້ອງ ຄວາມແຕກຕ່າງຂອງຊາວບ້ານເຮົາເນາະ. ກະເຮົາຊື້ໂຮງດິນບລັອກນີ້ ແລ້ວກະເຮົາຊື້ປູນ ແລ້ວກະບາງທີດິນຊາຍເນາະ ເລະບໍ່ໄດ້ເປມັນດິນຊາຍປຸບ ແປະ ດິນຊາຍນີ້ເຮົາບໍ່ໄດ້ຊື້ເດ້ພີ່ນ້ອງ. ແມ່ນ ເຮົາເກັບເອງຢູ່ນຳຫ້ວຍເລີຍກະ. ເກັບເອງຢູ່ນຳຫ້ວຍ ແລ້ວເຮົາມາປະສົມປູນ ແລ້ວເຮົາມາຕີເອງ. ກະສອບໜຶ່ງນີ້ເຮົາໄດ້ຈັກເປົາບໍ່ພໍ່? 60 ບໍ່? ເຮົາຕີ 4 ໂຕນ. ໂອ້ 4 ໂຕນນີ້ມັນໄດ້ຈັກ ອີຫຍັງເກາະ ໄດ້ຈັກກ້ອນ ເຮົາຕີນີ້? ໂຕນໜຶ່ງກະພັນ. ໂອ້ ໄດ້ຫຼາຍເນາະ. ຖ້າວ່າເຮົາມາສະເລ່ຍແບບໄປຊື້ຢູ່ເຂົາຂາຍນີ້ບໍ່ໄດ້ເນາະ ຫຼຸບເຮົາ. ແຕ່ວ່າເອົາມາຕີເອງນີ້ນະທຸກຄົນ. ອັນນີ້ຄືແບບເຂົາເອົາມືຕີເນາະ. ນີ້ ໂອ້ ເພິ່ນກຳລັງຕີໃໝ່ໆແຕ່ເຊົ້ານີ້ໄດ໋ນະ. ຄືແບບຢູ່ຊາວບ້ານເຮົາເນາະ. ນີ້ແລ້ວແລ້ວເດ້ນີ້ ເຫັນບໍ່? ງ່າຍໆ ພີ່ນ້ອງເອີຍເນາະ. ນີ້ ບໍ່ຕ້ອງຫາເລາະໄປຊອກໄປຊື້ ກໍຄືກັບເຂົາຂາຍເລີຍນະ. ອໍ ເຮັດເຮືອນເຮັດຊານ ອັນນີ້ຄືເພິ່ນກັ້ນຕາໜ່າງບໍ່ໃຫ້ເປັດບໍ່ໃຫ້ໄກ່ມາເຄຍ ຕອນທີ່ເຮົາຕີໃໝ່ໆນີ້. ໂຕນີ້ຄືບ່ອນທີ່ວ່າເພິ່ນຕີແລ້ວ. ອີມອນໂນກິຕະແຕະລັງຕະ ຊຸງບົມ ໃສ່ບົມ. ຮະ? ຕະແຕະລັງຕະ ໃສ່ບົມ. ເພິ່ນກຳລັງຊິຕີຂາຍກໍໄດ້ ແລ້ວກໍຕີແບບໃຊ້ເອງກໍໄດ້. ອັນນີ້ຄືແບບລາຍຮັບຂອງຊາວບ້ານເຮົານະພີ່ນ້ອງ. ຖ້າວ່າຜູ້ໃດທີ່ມີຫົວຄິດປະດິດສ້າງ ຜູ້ໃດທີ່ມີໄອເດຍດີໆ ແບບຢູ່ຊາວບ້ານນີ້ນະ ງ່າຍ ເພາະວ່າດິນຊາຍເຮົາກໍໄປຕັກໄປເອົາເອງຫັ້ນນະພີ່ນ້ອງ ຢູ່ນຳຫ້ວຍ ມັນຫຼາຍດິນຊາຍນີ້. ມີແຕ່ເຮົາຊື້ປູນ ເຮົາຊື້ໂຮງດິນບລັອກນີ້ ເຮົາມາຕີເອງເນາະ. ເຮົາຕີເອງແລ້ວກະຄືຊິອອກມາແບບຊີ້ ກໍຊິເປັນລາຍຮັບຂອງຊາວບ້ານເຮົາ ອາຊີບຂອງຊາວບ້ານເຮົາເດ້. ນີ້ 2-3 ບາດນີ້ແລ້ວເລີຍ. ຕອນເຊົ້ານີ້ເພິ່ນຕີເຄິ່ງກະສອບເນາະ ເຄິ່ງກະສອບປູນນະພີ່ນ້ອງ ເພິ່ນກໍໄດ້ຫຼາຍຢູ່. ໂຕນີ້ກໍໜ້າຈະເບິ່ງກໍລາຍມືເພິ່ນຕີແບບ ບໍ່ແມ່ນຕັ້ງຕີແຕ່ເຊົ້າຮອດແລງເດ້ ເພິ່ນຕີແບບຕື່ນເຊົ້າມາປະມານ 2-3 ຊົ່ວໂມງບໍ່ ຈັ່ງຊີ້ນະ ຫຼືວ່າແບບຊ່ວງອັນນ່າ ເມຍເຂົາ ຫຼືວ່າພັນລະຍາ ລູກເມຍເຂົາກຳລັງເຮັດກິນເຮັດຢາກ ເພິ່ນກໍຊິຕີໄວ້. ຫຼັງຈາກຕີແລ້ວ ແລ້ວກໍຊິໄປໄຮ່ໄປນາ ໄປສວນ. ໂອ້ ອາຊີບເສີມຂອງຊາວບ້ານເນາະ. ຄັກໆໆ ໂຕນີ້ກໍຊິເປັນເຮືອນເນາະ ຄືວ່າແຫຼະ ຍັງແບບເລີ່ມແບບດັ້ງເດີມ ແຕ່ວ່າຢາກປ່ຽນແນວແຫຼະພີ່ນ້ອງ ເຮືອນເຮົາ. ກຳລັງ ໂຕນີ້ຊິໄປສວນເບິ່ງ ເຂົາກຳລັງລັບຜ້ານີ້. ໂອ້ ໂຈກັງເກີຍ ມາໂປະ ໂປະງາສວນ ໂອ້ ຕິຕາລ. ເຂົາຊິໄປໄຮ່ໄດ໋ນີ້ນະ ເຂົາຊິໄປທາງໄຮ່ເດີພີ່ນ້ອງ ເຂົາກຳລັງລັບຜ້ານີ້. ເສຍໄງເຍາະ ເມືອງເກອາມາຕິຕາລ ເສຍໄງເຍາະ. ໂຍ ໄງເກເອີຍ ເບິ່ງໄງເກຈວຍ. ເພິ່ນກຳລັງຊິກຽມໄປທາງມື້ນີ້ເດ້. ໂອ້ ມືກະບາດເບິດແລ້ວພີ່ນ້ອງ. ເພິ່ນກຳລັງຊິກຽມໄປທາງມື້ນີ້ ຄິດວ່າຫຼາຍມື້ແລ້ວເພິ່ນໄປທາງ ບໍ່ແມ່ນ. ໂຍງໄປໃດໂຍງ? ກະໃຄແນ່ ໄຮ່ເຂົາມັນບໍ່ໄປບໍ່ໄກນະ. ແຕ່ວ່າໃກ້ໆນີ້ເນາະ. ອັນນີ້ຄືຊາວບ້ານເຮົາແຫຼະ ຕື່ນເຊົ້າມາກໍຕ້ອງດີ້ນລົນກັບຊີວິດ ຕ້ອງໄປຖາງໄຮ່ຖາງຫຍ້າເນາະ. ມາເລີຍ ຢ່າຕາຍຢູ່ ຄືໜຶ່ງຖ້ວຍ. ໂອ້ ເພິ່ນສານນັ້ນນະ ອີຫຍັງເກາະ ລົກໄກ່ເດ້ ລົກໄກ່. ນີ້ ອັນນີ້ໄມ້ພຸ້ງ ໄມ້ພຸ້ງເນາະ. ອັນນີ້ຄືພໍ່ເຖົ້າເພິ່ນເນາະ. ຊິມາກວາຢູ່ທີ່ໃຈແຫຼະໂຍ. ຍັງ. ໂອ້ ຍັງບໍ່ທັນໄດ້ປັ້ນເຂົ້າເຊົ້າໄດ໋ ເຫັນບໍ່? ເຫັນບໍ່ພີ່ນ້ອງ ຊາວບ້ານເຮົານີ້ ຕື່ນເຊົ້າມາກະເຮັດວຽກເຮັດຊານ ກ່ອນຈະໄດ້ກິນເຂົ້ານະ. 11 ໂມງ ພໍ່ເພິ່ນວ່າກິນເຂົ້າ. ເມື່ອເຮົາກິນເຂົ້າກິນນ້ຳແລ້ວ ເຮົາກໍຊິມີວຽກໄປໄຮ່ໄປສວນບໍ່ຈັ່ງຊີ້ນະ. ແຕ່ວ່າກ່ອນຊິໄປໄຮ່ໄປສວນ ຍັງບໍ່ທັນໄດ້ກິນເຂົ້າ ເຮົາກໍມີວຽກເສີມກ່ອນນະ. ເຮົາກໍໄດ້ສານນີ້ຄືພໍ່ເພິ່ນ ແລ້ວຄືແມ່ນີ້ກະ ເພິ່ນກ່ອນຊິກິນເຂົ້ານີ້ ເພິ່ນຊິລັບຜ້າກ່ອນ ລັບຜ້າແລ້ວ ບັດສົມມຸດວ່າເຮົາລັບຜ້າແລ້ວ ແລ້ວກະພໍດີເຂົ້ານ້ຳກໍສຸກເລີຍເດ້. ເຂົ້ານ້ຳສຸກແລ້ວກິນຮຽບຮ້ອຍແລ້ວ ແລ້ວກໍໄປເລີຍບາດນີ້ນະ. ພໍ່ບໍ່ໄປດອກ ຢູ່ເຮືອນ ສານກະຕິບກະຕັບເດ້. ສານກະຕິບ ຫຼາຍວຽກ. ແມ່ນວຽກອັນດຽວ. ເອົາ ໂອ້ ອັນນີ້ກະບັນດາ FC ຂອງບ່າວຄົມ ໜີໄປໝົດເລີຍ. ໂອ້ ພີ່ນ້ອງ ທາງນີ້ເຮົາເຫັນຄາເຟຢູ່ທາງຫຼັງເພິ່ນປູກ ອີໝອກກັນນະ ຄາເຟເຮີຢູ່ຈອດເລີຍ. ເຂົາຢູ່ເບິ່ງ ເຂົາວ່າເບິ່ງທາງຫຼັງ ອາຊີບຂອງຊາວບ້ານເພິ່ນປູກກາເຟເດີພີ່ນ້ອງ ຂໍອະນຸຍາດກ່ອນ. ນີ້ເຫັນບໍ່ພີ່ນ້ອງ ອາຊີບຂອງຊາວບ້ານຢູ່ໃນນີ້ແລ້ວ ກໍສະຫຼຸບແລ້ວກໍຊິມີຄາເຟ ເຂົາປູກຫັ້ນນະ. ນີ້ເນາະ ຢູ່ສວນເຂົາເຈົ້າຢູ່ທາງຫຼັງບ້ານນະ ກາເຟຈະແບບກາເຟສູງໆຈັ່ງຊີ້ນະ. ໂອ້ ເພິ່ນຕອນບໍ່ຕັດອີ່ຫຍັງເນາະ ກໍກວ້າງເຕີບເນາະ ເຮົາກໍຊິບໍ່ຢາກຍ່າງ ມັນໄກໄປຮອດພຸ້ນ ແຕ່ມີແຕ່ກາເຟເບິດອັນນີ້ນະ ຂອງໝູ່ບ້ານນີ້. ໂອ້ ຄັກຫຼາຍ ຈະເປັນອາຊີບເສີມຂອງຊາວບ້ານກໍວ່າໄດ້ວ່າພີ່ນ້ອງ. ຄັກຫຼາຍພີ່ນ້ອງເອີຍ. ແລ້ວກໍໂຕນີ້ກໍຊິມີຜັກເນາະ ເພິ່ນປູກໄວ້. ໂອ້ ເມື່ອຕາຍະ ຍ່າເພິ່ນຕັກນ້ຳ ອີໝໍລະໂຍນເຈົ້າແຈເລີຍອິດ. ເຈົ້າແຈມາງ່າຍ ກິນມາຣ ມາຣ. ໂອ້ ເຈົ້າ ຍ່າເພິ່ນແບບຢູ່ຜູ້ດຽວນະ. ເຮົາຖາມວ່າຄືບໍ່ໃຫ້ລູກຫຼານອັນນັ້ນມາຕັກນະພີ່ນ້ອງ ແຕ່ວ່າເພິ່ນວ່າລູກຫຼານເຂົາກໍມີນ້ຳຫັ້ນນະ ທີ່ເຂົາອັນນ່າຕັກຄືກັນນະພີ່ນ້ອງ. ແບບຕັກໃຜຕັກມັນນະ ເຮົາກໍເລີຍວ່າ ເອົ້າ ກິນໃຜກິນມັນ ລາວວ່າແມ່ນນະ. ເຫັນບໍ່ ຢູ່ຊາວບ້ານເຮົາກໍຊິສະບາຍນະ ຊິມີກະຕຸກໃນນີ້ ເອົາໃຊ້ເປັນປະໂຫຍດ ແບບນ້ຳຕຸກນ້ຳຫວານ ຕຸກນ້ຳດື່ມຫົວເສືອຈັ່ງຊີ້ນະ ກໍເອົາມາເປັນປະໂຫຍດນະ ຢູ່ຊາວບ້ານ. ຖ້າວ່າຢູ່ໃນເມືອງເຮົາກໍຊິເອົາຖິ້ມລະ ແຕ່ວ່າຢູ່ຊາວບ້ານເຮົາກໍຊິເກັບ ແລ້ວກໍມາໂຕ່ງນ້ຳ ເອົາເມືອເຮືອນ ປະມານນີ້ ເຮົາໃຊ້ມັນເປັນປະໂຫຍດວ່າຊັ້ນຊະ. ຄືຕອນນັ້ນກໍຊິເປັນຕຸກນ້ຳມິຣິນດານະ ໂຕ່ງເອົາມັນເກັບນ້ຳເອົາໄວ້ຢູ່ບ້ານເນາະ ເວລາເຮົາເຮັດກິນເຮັດຢາກກໍຈັບຕົວນັ້ນລ້າງຜັກລ້າງຫຍ້າກໍໄດ້ ເພາະວ່ານ້ຳນີ້ມັນເປັນນ້ຳລວມຂອງຊາວບ້ານເນາະ. ສອງສາມຄອບຄົວ ສີ່ຫ້າຄອບຄົວກໍມາຕັກບ່ອນນີ້ ປະມານນີ້ນະ. ມັນບໍ່ແມ່ນຂອງສ່ວນຕົວ ເພາະວ່ານ້ຳທີ່ວ່າພາກລັດເພິ່ນສົ່ງເສີມ ເອົາມາແຕ່ພູແຕ່ຜາ ກະເຮັດເປັນອ່າງນ້ຳ ແລ້ວກະດຶງມາຮອດໃຫ້ຊາວບ້ານຫັ້ນນະ. ກະອັນນີ້ຄືອາຊີບຂອງຊາວບ້ານ ກະຊິມີຜັກ ມີຫຍ້າ ມີຍຳສະຫຼັດ ມີຜັກບົ່ວ ຜັກຫອມປ້ອມ ຫອມເປ ອີ່ຫຍັງເພິ່ນປູກໄວ້ຢູ່ນີ້ເບິດ. ນີ້ສະບາຍເນາະ ບໍ່ຕ້ອງໄປຊອກໄປຊື້. ດີໆໆ ພີ່ນ້ອງ. ບັນຍາກາດໃນຕອນນີ້ກະເລີ່ມເນາະ ເລີ່ມແດດກຳລັງຊິສ່ອງເຂົ້າມາ ແລ້ວກະທ້ອງຟ້າກະແຈ່ມໃສເນາະ. ຄືພາບບັນຍາກາດໃນໝູ່ບ້ານນີ້ກະສະອາດ ເຖິງແມ່ນວ່າໝູ່ບ້ານເຂົາຕິດໆກັນ ເຂົາຢູ່ແບບເຮືອນເຂົາມັນຈອດຕິດກັນເລີຍ ແຕ່ວ່າຄວາມມັນຄັກໃນໝູ່ບ້ານນີ້ກໍຄືສະອາດເລີຍນະ ກ້ຽງດີເລີຍນະພີ່ນ້ອງ. ເນາະ ເຮົາກໍຊິໄດ້ເມືອທາງນີ້ເນາະ ເຮົາກໍຍັງເລາະບໍ່ທົ່ວບໍ່ເຖິງ ເພາະວ່າໝູ່ບ້ານນີ້ມັນໝູ່ບ້ານກວ້າງໃຫຍ່ໄພສານ. ຄິດວ່າມາເທື່ອໜ້າກ່ອນຊິໄດ້ເລາະ ເພາະວ່າເຮົາກໍມີວຽກ ຊິຟ້າວໄປວຽກຄືກັນ. ໂອ້ ເຫັນບໍ່ພີ່ນ້ອງ ທາງໃດກໍມີແຕ່ລັບພ້າລັບມີດ. ເຄີຍເຮົາໂກະບໍ່ຕິດຕາເລີຍ. ເຊໄງຢູ່ ຊ່ວຍຕິດຕາຫຼັງເບິ່ງກີ້ ເບິ່ງກີ້ຕິດຕາຫຼັງ ເຊໄງຢູ່ຕາເດີ. ແປປວນໄງ ໂອ້ ຕາຢູ່ຈໍ. ເພິ່ນອັນນ່າ ທາງໄຮ່ນີ້ສາມສີ່ມື້ແລ້ວເດ້ ຍັງບໍ່ທັນແລ້ວ. ເຊນະຕາເລີຍ ເຊນະ ແປນະ ແປນະ. ສາມຄົນໄດ້ເຂົ້າໄປທາງນະພີ່ນ້ອງ. ເອົ້າ ອັນນີ້ຄືໝູ່ບ້ານເຮົາ. ອັນນີ້ເຮືອນເຮົາເນາະ ເຮືອນຂອງແມ່ນີ້ນະ. ເພາະວ່າຢູ່ໃນບ້ານນອກນີ້ວ່າ ເດັກຜູ້ໃດທີ່ວ່າຂີ້ໄຫ້ແລ້ວເຂົາຢອກນະ ມາຖ່າຍນີ້ ຖ່າຍນີ້ ຖ່າຍນີ້ ແລ້ວກໍເດັກເຂົາຊິໄຫ້ ເຊົາໄຫ້ເລີຍນະ. ອັນນີ້ຄືເຮືອນເນາະ. Ayoh de pô ma pi dai yo. Ti rap kiam pô. ກຽມໄປໄຮ່ເນາະ. ໄປໄຮ່ ໄປສວນເນາະ. ໄປສວນ. ເຈົ້າ ເຈົ້າ ເຈົ້າ. ໄປໄຮ່ໄປສວນອາຍະ ບໍ່ແມ່ນແມ່ນະ ອາຍະ ອາຍະ. ແຕ່ວ່າສ່ວນຫຼາຍທາງລາວລຸ່ມເຂົາກໍຊິເອີ້ນວ່າແມ່ເບິດເນາະ. ດຸງອາຍະ ເນາະ ເຮືອນອາຍະ. ເຮືອນອາຍະເນາະ. ອ້າວ ເຮືອນອາຍະຕົວນີ້ເດ້ພີ່ນ້ອງ. ເຮືອນອາຍະ ອາຍະເພິ່ນກຳລັງຊິກຽມໄປໄຮ່ໄປນາໄປສວນໄດ໋. ໄປໄຮ່ໄປສວນ ໄປເຮັດໄຮ່. ໄປເຮັດໄຮ່. ເອົາ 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 ເຈົ້າ ແຕ່ວ່າເຮົາຊິບໍ່ໄດ້ຂຶ້ນ. ເຫັນບໍ່ພີ່ນ້ອງ ເຮືອນກໍຊິຕິດກັນເລີຍ. ໂອ້ ເຮືອນແບບສະອາດອີ່ຫຼີເດ້ ໝູ່ບ້ານນີ້ນະ. ຄັກ ຂ້ອຍມັກທີ່ວ່າເຂົາແບບສະອາດນະ. ແລະເຮືອນເຂົາກໍຊິແບບຕິດໆກັນເລີຍ ຊິຢູ່ແບບ ໂອ້ ຄັກໆໆ ນີ້ ເຫັນບໍ່? ເຂົາກໍເລີ່ມບໍ່ຢາກເຫັນແລ້ວຕອນນີ້ ຄົນນະເລີ່ມບໍ່ເຫັນແລ້ວ ເຂົາກໍຊິໄປໄຮ່ໄປນາໄປສວນ ຄືວ່າແຫຼະພີ່ນ້ອງ. ຕ້ອງຂໍໂທດຂໍອະໄພນຳພີ່ນ້ອງຫຼາຍໆ ທີ່ວ່າເຮົາຈັບກ້ອງໂທລະສັບແບບແກວ່ງໄປມັນໄວໂພດ ແລ້ວກໍອີກຢ່າງມັນກັນສັ່ນບໍ່ໄດ້ ເພາະວ່າເຮົາໃຊ້ເຄື່ອງໂທລະສັບທຳມະດານະພີ່ນ້ອງ. ຕ້ອງຂໍໂທດຂໍອະໄພນຳ FC. ເມື່ອກີ້ເຮົາຍັງບໍ່ທັນໄດ້ເລາະທາງນີ້ ເອົາໄວ້ເປັນເທື່ອໜ້າກ່ອນພີ່ນ້ອງ ເພາະວ່າເຮົາ ມື້ນີ້ກໍເປັນມື້ວັນທິດເນາະ ເຮົາມີວຽກ ເຮົາກໍຊິໄປ. ໂອ້ ອັນນີ້ກໍຊິອີ່ຫຍັງອັນນີ້ ເຂົາມາຂາຍເຄື່ອງໃນໝູ່ບ້ານບໍ່? ຢ້ານວ່າ ໄງຕັນແຕະໄກ ເນາະ ອັນນີ້ກໍແບບ ບໍ່ແມ່ນເດ້ ພວກທີ່ວ່າພໍ່ຄ້າເຂົາເອົາມາ ເອົານະພີ່ນ້ອງທຸກຄົນ ກະໃນຄລິບນີ້ກະຄົງຂໍຈົບພຽງເທົ່ານີ້ ສຳລັບບັນດາການເດີນໃນຊົນນະບົດໃນບ້ານນີ້ເນາະ ກະຂໍຈົບພຽງເທົ່ານີ້ ໃນ EP ຕົວນີ້ ກະຫວັງວ່າມື້ໜ້າເຮົາກະໄດ້ມາຢ້ຽມຢາມຕາມຂ່າວໃນໝູ່ບ້ານນີ້ອີກ ແລ້ວເຮົາກະຊິເລາະໄປທາງນີ້ເນາະພີ່ນ້ອງ. ເມື່ອກີ້ເຮົາກະຊິເລາະມານີ້ ແລ້ວກະຊິໄປເທື່ອໜ້າເຮົາກະຊິເລາະມາທາງນີ້ ເພາະວ່າໝູ່ບ້ານນີ້ມັນກວ້າງເຕີບເດ້ ມັນຫຼາຍນະ ມັນຫຼາຍຄອບຄົວປະມານນີ້ນະພີ່ນ້ອງ. ກະອາຊີບຫຼັກຂອງຊາວບ້ານນີ້ກະຊິເຮັດອັນນ່າ ເຮັດສວນ ສວນມັນຕົ້ນນະ ປູກມັນຕົ້ນ ແລ້ວກະເຮັດໄຮ່ ເຮັດໄຮ່ ໄຮ່ກະບໍ່ຫຼາຍດອກ ແລ້ວກະຊິມີກາເຟນຳເນາະ. ອັນນີ້ຄືອາຊີບຂອງຊາວບ້ານເນາະ ແລ້ວກະຕອນນີ້ກະຊາວບ້ານເຂົາກຳລັງຊິກຽມໄປໄຮ່ເນາະ ຊິໄປທາງໄຮ່ຫັ້ນແຫຼະ ໄປທາງປ່າວ່າຊິເຮັດໄຮ່ ແລ້ວກະບາງຄົນອີກກະກຳລັງຊິກຽມໄປຫຍັງພີ່ນ້ອງ ໄປຫຼົກມັນເດີ. ມັນກະລາຄາກະ 800 ປະມານນີ້ລະພີ່ນ້ອງ ຕໍ່ໂລ 800 ກີບ ກຳລັງຊິກຽມໄປ. ອັນນີ້ຄືອາຊີບຂອງຊາວບ້ານເນາະ ໃນໝູ່ບ້ານນີ້ກະຮູ້ສຶກວ່າໝູ່ບ້ານທີ່ວ່າແບບຢ່າງດີ ແລ້ວກະໝູ່ບ້ານທີ່ວ່າສະອາດກ້ຽງ. ອັນນີ້ກະຊິເປັນເດີ່ນບ້ານລວມເດ້ ບ່ອນນີ້ກະໜ້າຈະເປັນບ່ອນສາລາເພິ່ນລວມນະທຸກຄົນ. ກະຄິດວ່າຈົບພຽງເທົ່ານີ້ເດີທຸກຄົນ. ຂໍຂອບໃຈທຸກຄົນທີ່ໄດ້ມາຕິດຕາມຮັບຊົມ ແລະກະມາໃຫ້ກຳລັງໃຈໃຫ້ບ່າວຄົມຊົນເຜົ່າກະໂດເນາະ. ຫວັງວ່າເທື່ອໜ້າກະຊິໄດ້ພໍ້ກັນອີກເນາະ. ຂໍຂອບໃຈທຸກຄົນເດີ. ກາບວ່າສະບາຍດີ.